ຖາມວ່າຕອນນີ້ກໍກັບມາ 100% ແລ້ວບໍ່? ມັນກໍຍັງບໍ່ 100% ດອກທຸກຄົນ, ມັນກໍຍັງກະກະຢູ່ ແຕ່ເຮົາກໍໄຄກວ່າມື້ວານນີ້ຫຼາຍ. ຄົນເຮົາຊິເປັນອີ່ຫຍັງ ຫຼືວ່າກວ່າຊິກັບມາເປັນປົກກະຕິນີ້ ມັນກະຫຼາຍມື້ຢູ່ນະ, ມັນຕ້ອງໃຊ້ເວລາຢູ່. ແຕ່ເລື່ອງຢາກວ່ານະ ກະໄຄໄປແດ່ແລ້ວກັບເລື່ອງບໍ່ໄດ້ ເລື່ອງຢາກໄຫ້ ຫຼືວ່າ ກໍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ໝົດສູ່ໝ່ອງສູ່ບ່ອນ ບໍ່ວ່າຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບທຸກໆທ່ານເຂົ້າສູ່ຊ່ອງນ້ອງໂມ Channel ເນາະ ພໍ່ແມ່ພີ່ນ້ອງ. ໂດຍເນາະທຸກຄົນ ກໍຊິມາເລົ່າເລື່ອງມື້ວານນີ້ອີກເນາະທຸກຄົນ. ກໍຄືຊິຄິດວ່າ ແບບວ່າຫຼາຍໆຄົນຄືຊິຟັງບໍ່ເຂົ້າໃຈ ຂະໜາດເຮົາເອງເຮົາກໍຍັງ ບັດມາຟັງ ທົບທວນຟັງເຈົ້າຂອງກໍຍັງງົງໆຢູ່ ຈັກເລົ່າເລື່ອງອີ່ສັງຫັ້ນນະ. ດຽວຊິມາເລົ່າໃໝ່ທຸກຄົນ ເພາະວ່າມື້ວານນີ້ກໍຍັງ ອາການກໍຍັງບໍ່ກັບມາ 100% ດອກທຸກຄົນ, ຍັງເລີໆ ຍັງເບີໆຢູ່ມື້ວານຫັ້ນເນາະ. ແຕ່ວ່າມື້ນີ້ກໍໄຄກວ່າມື້ວານນີ້ຫຼາຍແລ້ວ, ແຕ່ມື້ວານນີ້ຍັງເບີໆຢູ່ ຍັງບໍ່ກັບມາຮອດ 100% ດອກ ອາການຫັ້ນນະ. ສະຕິສະຕັງບໍ່ຄ່ອຍຢູ່ ເວົ້າຫຍັງກໍແບບງົງໆເລີຍຫັ້ນນະ. ຊິມາເລົ່າໃໝ່ທຸກຄົນ ກໍຄືເນາະ ອາການທີ່ເຮົາເປັນຫັ້ນນະ ຢູ່ຊື່ໆກໍໄຫ້ ເວົ້າແບບນີ້ຊະເນາະ ຢູ່ຊື່ໆກໍໄຫ້ ຫຼືວ່າມີອີ່ຫຍັງມາເຂົ້າໃນຊີວິດຈິດໃຈເຮົານະທຸກຄົນ ຫຼັງຈາກໄປເບິ່ງໝໍເນາະ ອັນນີ້ນະ. ແຕ່ບາງຄົນກໍເຊື່ອຕາມບຸກຄົນຫັ້ນແຫຼະ, ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ, ແຕ່ເຮົານະເຊື່ອເລື່ອງງົມງາຍ ຫຼືວ່າເລື່ອງຕາບໍ່ເຫັນນີ້ນະ. ບາງຄົນດີໆ ຢູ່ດີໆ ໃຜຊິເປັນເນາະ, ມັນກໍມີແນວເຮັດໃຫ້ເປັນຫັ້ນແຫຼະ. ກໍເບີໆ ແບບເວົ້າຫັ້ນແຫຼະ, ເວົ້າອີ່ຫຍັງກໍຍັງງົງໆ ຍັງບໍ່ຄ່ອຍເຂົ້າໃຈປານໃດຫັ້ນນະ. ມື້ນີ້ຫາກໍເລີ່ມໄຄແດ່, ມື້ນີ້ບໍ່ໄດ້ໄປເປົ່າຊ້ຳເນາະ, ປົກກະຕິນະໄປເປົ່າຈົນແບບວ່າເຊົາ ກັບມາ 100% ພຸ້ນແຫຼະ, ແຕ່ມື້ນີ້ບໍ່ໄດ້ໄປ ບໍ່ໄດ້ໄປມື້ນີ້. ແຕ່ມື້ອື່ນກໍມີແຕ່ຊິໄປເອົານ້ຳມົນມາອາບຫັ້ນແຫຼະເນາະ, ເພາະວ່າສາມຄືນ ມື້ອື່ນຊິໄປເອົານ້ຳມົນມາອາບ ມື້ອື່ນ. ກໍເລີຍມື້ນີ້ບໍ່ໄດ້ໄປ, ໃຫ້ໄປເອົາຄົນລະໝ່ອງ, ໝ່ອງຜູກແຂນນີ້ຕ່າງຫາກທຸກຄົນ, ໝ່ອງຜູກແຂນນີ້ຕ່າງຫາກ ຄົນລະໝ່ອງກັນເນາະ. ແຕ່ອາການທີ່ເຮົາເປັນກໍແບບວ່າຈິດໃຈບໍ່ຢູ່ກັບເນື້ອກັບຕົວ ແລະ ຄິດໄປທົ່ວໝົດ ໄປທົ່ວທີບນະທຸກຄົນ, ທີ່ເຮົາເປັນມື້ຊືນນີ້ຫັ້ນແຫຼະເນາະ. ແບບວ່າຈິດໃຈນີ້ບໍ່ຢູ່ກັບເນື້ອກັບຕົວ ແລ້ວກໍໃຈຕົກ ໃຈເຕັ້ນ ໃຈສັ່ນຊີ້ນະ, ໃຈຜິດປົກກະຕິ ແລ້ວກໍມີແຕ່ຢາກໄຫ້ຢ່າງດຽວແບບນີ້ ອາການທີ່ເປັນນະ. ແລ້ວກໍໃຜເວົ້າຫຍັງກໍຄ້ານຢາກເວົ້ານຳ, ຫູປາກນຳກໍເຊີຍຢູ່ມື້ຊືນນີ້. ມື້ວານນີ້ກໍຂຶ້ນລົດໄປກັບແມ່ນ້ອງເບິ້ນ ກໍບໍ່ໄດ້ປາກສຸດທາງ, ຄ້ານຢາກປາກນຳລາວ, ແບບຈິດໃຈບໍ່ຢາກເວົ້າແບບຊີ້ນະ. ແຕ່ມັນກໍຖືວ່າກັບມາເກືອບ 100% ແລ້ວ ຄະແນນແລ້ວເນາະ. ມື້ວານນີ້ກໍຍັງເບີໆຈັກໜ້ອຍ, ຕອນເຮົາອັດຄລິບຫັ້ນກໍຍັງບໍ່ເຕັມຮ້ອຍປານໃດ ເພາະເຮົາກໍຢາກອາບນ້ຳ. ແບບມັນບໍ່ຢາກເວົ້າ ຄືບໍ່ຢາກເວົ້າ ຄ້ານຢາກເວົ້ານີ້, ເວົ້າກໍຢາກຊື່ໆຢູ່ແບບນີ້. ຕອນເປັນແລກໆກໍມີແຕ່ຢາກໄຫ້ຢ່າງດຽວ ແລ້ວກໍບໍ່ເວົ້ານຳໃຜ, ຄ້ານຢາກເວົ້າ, ເວົ້າກໍຟັງຢູ່ ແຕ່ແບບວ່າມັນຄ້ານຢາກປາກ ຄ້ານຢາກເວົ້າແບບນີ້. ແຕ່ມື້ນີ້ກໍຖືວ່າໄຄແດ່ແລ້ວ, ແຕ່ໄຄກໍບໍ່ໄດ້ໄປເປົ່າຊ້ຳ, ແຕ່ຄືຊິບໍ່ເປັນຫຍັງເນາະ, ຄືຊິຜ່ານພົ້ນໄປແລ້ວ. ເພາະມື້ນັ້ນມີແຕ່ໄຫ້ຢ່າງດຽວ ກໍບໍ່ຢາກເວົ້າ, ຄ້ານ ໄຫ້ນີ້ຢາກໄຫ້ ໄຫ້ນີ້ໄຫ້ ແຕ່ເວົ້ານີ້ບໍ່ຢາກເວົ້າຫັ້ນນະ. ມັນກໍຢູ່ໃນເຮືອນໃນຊານຂອງເອງເນາະທຸກຄົນ. ພາບກໍບໍ່ຢາກງາມແດ່ເດີ ເພາະວ່າເອົາໂທລະສັບນະອີງໃສ່ໝາກໂມໄວ້ເນາະ, ອີງໃສ່ໝາກໂມແບບນີ້ນະ, ເພາະວ່າມັນກໍສັ່ນມີເຮົາວ່າແຫຼະ. ແລ້ວກໍເລີຍ ອັນນະ ຄ້ານຢາກເວົ້າກໍຄ້ານແທ້ໄດ໋. ເບິ່ງລະ ຂີ່ລົດໄປສອງຄົນມື້ວານນີ້, ລາວເວົ້າຫຍັງກໍເຊີຍຢູ່ ແມ່ນ້ອງເບິ້ນເນາະ, ລາວກໍເວົ້າພື້ນນັ້ນແຫຼະນະ. ເວົ້າຫັ້ນເວົ້ານີ້ກະເຊີຍ. ຈົນຄາມາ ຈົນໄປເປົ່າລົບມາ ຈັ່ງເວົ້ານຳລາວແດ່. ມັນຄ້ານຢາກເວົ້ານະທຸກຄົນ ບໍ່ຮູ້ວ່າເປັນຫຍັງ ມັນເປັນໃນຊີວິດຈິດໃຈເຮົານະ. ໃຈມັນມີແຕ່ຄິດລອຍໄປມື້ນັ້ນນະ ຄິດລອຍກັບນ້ຳຕາຄຸບໆອອກ. ແບບມັນມີແນວເຮັດໃຫ້ເຮົາເປັນ ມັນກໍເປັນໄປທຸກຄົນ ເຮົາຕັ້ງສະຕິບໍ່ໄດ້ເລີຍເດ້. ມັນອອກກະດັງເອີຍ ແລ່ນຄລິບກໍໂລະ ແບບວ່າເຮົາຕັ້ງສະຕິບໍ່ຢູ່ແລ້ວຫັ້ນນະ ເປັນຫຍັງມັນກໍເປັນໄປເລີຍເດ້ ເປັນກໍແບບກະທັນຫັນ ແບບເຮົາເວົ້າຫັ້ນແຫຼະ. ນີ້ກໍຢູ່ເຮືອນຄົນດຽວທຸກຄົນ ທາງແມ່ເຮົາກໍເມືອບ້ານ ເຮົາກໍເມືອສົ່ງເພິ່ນ ເຮົາກໍອອກມານີ້ ເຮົາຄົນດຽວ. ຕອນນີ້ກໍມີອາກາດແດດແດດ. ມື້ນັ້ນເນາະທຸກຄົນ ຖ້າແບບວ່າເຮົາບໍ່ພາກັນໄປຫານ້ຳໄປຫຍັງກັບແມ່ນ້ອງເບິ້ນນະ ກັບສາວເມກນະ ຈັກຊິເກີດອີ່ສັງຂຶ້ນແຫຼະ. ກັບໜຶ່ງມາ ຖ້າເຮົາໄປຜູ້ດຽວນະ ມື້ນັ້ນຈັກຊິວ່າຈັ່ງໃດ ເຮົາຂັບລົດຊ້ຳ. ມື້ນັ້ນໃຄຈະແບບວ່າ ນ້ຳຊາດແບບດຸ້ງມາຢາກໄຫ້ຈັ່ງຊີ້ນະ ໄຫ້ກອກຂຶ້ນບາດດຽວ. ໃຫ້ແມ່ນ້ອງເບິ້ນໄປນຳ ແລ້ວກໍໃຫ້ລາວຂັບລົດ ກັນຈັກຊິເກີດຫຍັງຂຶ້ນ ຂັບລົດ ແບບໃຈມັນລອຍເລີຍເດ້ ໃຈບໍ່ຢູ່ກັບເນື້ອກັບຕົວນະ ຄືແບບວ່າເຫຼືອແຕ່ຮ່າງຫັ້ນນະ ກັບໂຕເຮົານີ້ນະ ແບບມັນບໍ່ມີອີ່ຫຍັງເລີຍ ມັນຄິດໄປລອຍເລີຍເປື່ອຍເລີຍແບບນີ້ນະ. ແບບເຮົາຕັ້ງສະຕິບໍ່ຢູ່ແລ້ວຫັ້ນນະ ບໍ່ຄິດວ່າຊິເກີດຫຍັງຂຶ້ນກັບຊີວິດ ບໍ່ຄິດເລີຍວ່າຊີ້ນະ ມັນລອຍ ມັນເພີນໄປເລີຍ. ໄປແຕ່ ໃຫ້ແມ່ນ້ອງເບິ້ນຂັບບາດນະ ມາຮອດເຄິ່ງທາງແລ້ວ ຂັບແດ່ວ່າ ແຕ່ວ່າເຮົາບໍ່ລອດແລ້ວຫັ້ນນະ ເຮົາບໍ່ໄຫວແລ້ວ ເຮົານອກກ່ອນ ຂີ້ລ້າຍພຸ້ນ ຂີ້ລ້າຍ ເຮົານອກກ່ອນໂລະ. ໄປອັດຄລິບກ່ອນ ແຕ່ວ່າເຮົາບໍ່ໄຫວແຮງແລ້ວນະ ໃຫ້ທາງລາວຂັບ ຖ້າໄປຜູ້ດຽວມັນຈັກຊິເກີດອີ່ຫຍັງຂຶ້ນ ແຕ່ກະເກີດກະບໍ່ອັນນັ້ນດອກ ເພາະລົດບໍ່ຫຼາຍປານໃດ ເຮົາເຂົ້າມາທາງພີ້ແລ້ວເດ້ ອອກຈາກທາງໃນເມືອງແລ້ວ ແຕ່ມັນເພີນແລ້ວນະ ເພາະວ່າທາງໝໍເພິ່ນກໍເວົ້າວ່າ ມື້ທີ່ເຮົາເປັນຫັ້ນແຫຼະເນາະ ເປັນໜັກກວ່າມື້ປົກກະຕິ ເປັນໜັກແລ້ວ ເພາະວ່າເຮົາໄຫ້ຕັ້ງແຕ່ໄປຫາໝໍ ເຮືອນໝໍ ເຮືອນອາຈານ ເຮືອນຜູ້ທີສອງຫັ້ນນະ ແລ້ວກໍຮອດເຮືອນຜູ້ທີສາມ ເພິ່ນເວົ້າຈັ່ງຊັ້ນຈັ່ງຊີ້ ແລ້ວກໍໄຫ້ແທ້ໄຫ້ວ່າຫັ້ນນະ ຄືເຮົາເວົ້າເລີຍເນາະ ຕອນໄປເອົາເງິນກໍໄດ້ ກັ້ນໃຈເໝາະໆໄວ້ຢູ່ ເພາະວ່າຍັງຮູ້ເມື່ອວ່າອາຍ ຍັງຕັ້ງສະຕິຢູ່ຫັ້ນນະ ເພາະວ່າມັນກໍບໍ່ໄດ້ແບບວ່າ ບໍ່ໄດ້ໄຫ້ຕະຫຼອດນະທຸກຄົນ ມັນກໍໄຫ້ເປັນຊ່ວງຊີ້ນະ ຖ້າຊ່ວງໄຫ້ນະມັນຊິກາກຂຶ້ນບາດດຽວເລີຍ ແບບເຮົາຕັ້ງສະຕິບໍ່ຢູ່ ບໍ່ຮູ້ວ່າອາຍຫຼືອີ່ສັງຫັ້ນນະ ຄົນໜ້ອຍຄົນຫຼາຍກໍບໍ່ໄດ້ສົນແບບຊີ້ນະ ແລ້ວຢາກໄຫ້ແລ້ວໄຫ້ຂຶ້ນບາດດຽວເລີຍແບບຊີ້ ແບບເຮົາຕັ້ງສະຕິບໍ່ຢູ່ແລ້ວນະ ບໍ່ຮູ້ວ່າຜິດຫຼືຖືກ ໄຫ້ໄປເລີຍແບບຊີ້ນະ. ຄືເມື່ອວານນີ້ແຫຼະ ຂະໜາດອັດຄລິບຍັງເວົ້າແບບບໍ່ຮູ້ເລື່ອງເລີຍຫັ້ນນະ ຈັກໄປເທື່ອທີ່ແບບວ່າ ຜູ້ເບິ່ງເນາະ ຂະໜາດເຮົາເຈົ້າຂອງຜູ້ເວົ້າອອກມາ ມາຟັງຍັງ ເອົ້າ ເວົ້າຫຍັງອັນນີ້ ເວົ້າແບບບໍ່ຮູ້ຕົ້ນປາຍສາເຫດເລີຍຫັ້ນນະ. ນີ້ແຫຼະສາເຫດທີ່ເຮົາເປັນກັບທຸກຄົນ ມັນມີແນວເຮັດໃຫ້ເຮົາເປັນເນາະ ຄຳເວົ້າກະບໍ່ເວົ້າມັນຊະໂຕນັ້ນນະ ກໍຊິເປັນຈັ່ງຊີ້ກະ ມັນໜັກໜາສົມຄວນຢູ່ ຄັນແບບວ່າເຮົາໄປບໍ່ທັນຫັ້ນນະ ເປັນຈັ່ງໃດແຫຼະ ໄຫ້ຮ້ອງທ້ອງແຕກຢູ່ນະ. ເປັນແບບວ່າ ຕົວເຮົາກໍທີແລກສາວເມກວ່າ ຖ້າລໍມື້ອື່ນວ່າ ຈັ່ງໄປທຳພິທີ ກິນບໍ່ຮອດຊ້ຳ ໄປຕອນທ່ຽງເລີຍ ມັນເອົາບໍ່ຢູ່ເລີຍນະ. ຄວບຄຸມ ເຮົາເປັນເຈົ້າຂອງຊີວິດເຮົາ ເຮົາກໍຍັງຄວບຄຸມຕົວເອງບໍ່ຢູ່ ມັນຫ້າມບໍ່ໄດ້ຫັ້ນນະ ຕັ້ງສະຕິບໍ່ຢູ່ແລ້ວມັນກໍໄປນຳ ຈັກເກີດອີ່ຫຍັງຂຶ້ນບໍ່ຮູ້ເລີຍ ເວົ້າໄປເລີຍ ມີແຕ່ໄຫ້ຢ່າງດຽວເລີຍ ສະຕິບໍ່ຢູ່ ບໍ່ໄດ້ຄິດວ່າເລື່ອງມັນຊິເກີດຂຶ້ນກັບເຈົ້າຂອງຫັ້ນນະທຸກຄົນ ເພາະວ່າເຮົາກໍຢູ່ດີໆປົກກະຕິຢູ່ ບໍ່ໄດ້ຄິດວ່າມັນຊິເກີດເລື່ອງແບບນີ້ຂຶ້ນກັບເຮົາ ເພາະວ່າແຫຼະເນາະ ອີ່ຫຍັງມັນກໍບໍ່ແນ່ບໍ່ນອນ ມັນຊິເກີດແຫຼະ ມັນກໍເກີດ ມັນບໍ່ມີຫຍັງແນ່ນອນ ຊີວິດຂອງຄົນເຮົາຫັ້ນນະ ອາດຊິເປັນກະຄາວດຽວ ເປັນດີໆຫັ້ນນະ ມັນຕັ້ງສະຕິບໍ່ຢູ່ແບບເຮົາວ່າຫັ້ນແຫຼະ ມັນຢາກເປັນນຳບໍລິຫານວິຊາ ເປັນກະຄາວດຽວເລີຍ. ກໍມື້ນີ້ກໍບໍ່ໄດ້ໄປເປົ່າຊ້ຳ ແຕ່ກໍໄຄແດ່ແລ້ວ ມື້ນີ້ກໍໄດ້ ໄຄກວ່າມື້ວານນີ້ນະ ມັນກໍຊິໄຄຂຶ້ນນັບມື້ນັບມື້ເພິ່ນວ່າ. ກໍມີແຕ່ມື້ອື່ນເຮົາກໍໄປເອົານ້ຳມົນມາອາບອີກ ຄືຊີວິດຊີວາກໍ ເພາະວ່າວັດມະຫາສົມນະເນາະ ກັບພະອາຈານເພິ່ນທ້ວງຫັ້ນກະ ສຽງຊີດອກທຸກຄົນ ເພິ່ນອ່ານອອກໃນໃບສຽງຊີ ແລ້ວເພິ່ນແປອອກໃຫ້ນະ ກໍຖືກເພິ່ນໝົດທຸກຄຳເລີຍ. ແຕ່ກໍຄືຊິໄດ້ໄປໃໝ່ຢູ່ດອກເນາະ ໄປຂໍພອນໃໝ່ຢູ່ ຟັງເບິ່ງສະຖານະການດີຂຶ້ນກວ່ານີ້ກ່ອນ. ຕອນນີ້ກໍຍັງບໍ່ດີ 100% ຖາມວ່າຕອນນີ້ກໍກັບມາ 100% ແລ້ວບໍ່? ມັນກໍຍັງບໍ່ 100% ດອກທຸກຄົນ ມັນກໍຍັງກະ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 ຢູ່ ແຕ່ເຮົາກໍໄຄກວ່າມື້ວານນີ້ຫຼາຍ. ຄົນເຮົາຊິເປັນອີ່ຫຍັງ ຫຼືວ່າກວ່າຊິກັບມາເປັນປົກກະຕິນີ້ ມັນກໍຫຼາຍມື້ຢູ່ນະ ມັນຕ້ອງໃຊ້ເວລາຢູ່. ແຕ່ເລື່ອງຢາກວ່ານະ ກໍໄຄໄປແດ່ແລ້ວກັບເລື່ອງບໍ່ໄດ້ ເລື່ອງຢາກໄຫ້ ຫຼືວ່າຫົວໃຈຕົກຫັ້ນນະ ເພາະວ່າມື້ວານນີ້ໄປເປົ່າເພິ່ນກໍຕົບເອິກອີກຫັ້ນນະ ເພາະວ່າໃຫ້ໃຈເຮົາຈັ່ງໃດ ບໍ່ໃຫ້ຫົວໃຈເຮົາຕົກຫັ້ນນະ ຫຼືບໍ່ໃຫ້ຄິດຫຼາຍຫັ້ນແຫຼະເນາະ. ກໍຜ່ານໄປແລ້ວໂຕນັ້ນນະ ກັບໂຕບໍ່ຢາກເວົ້ານະ ກໍເລີ່ມຊິກັບມາປົກກະຕິແລ້ວ. ຖາມວ່າໃຈນີ້ກະ ຖ້າວ່າກັບມາຮອດ 100 ບໍ່ ກໍຍັງບໍ່ຮອດ 100 ດອກທຸກຄົນ ແຕ່ກໍໄຄກວ່າແລ້ວເນາະ ເພາະວ່າຕອນນັ້ນເຮົາບໍ່ຢາກເວົ້າ ກໍຄືເຮົາບໍ່ເວົ້າເລີຍຫັ້ນນະ ຍັງບໍ່ກັບມາ 100% ແຕ່ຕອນນີ້ກໍຮູ້ສຶກວ່າດີຂຶ້ນ ກໍຄືດີໄປນັບມື້ຫັ້ນແຫຼະ. ເຮົາກໍພາວະນາຂໍໃຫ້ຊີວິດເຮົາດີຂຶ້ນກວ່ານີ້ຫັ້ນນະ. ບໍ່ໜ້າເຊື່ອເລີຍວ່າເຮົາຊິມາເຈີກັບເລື່ອງແບບຊີ້ຫັ້ນນະ ແບບບໍ່ທັນຕັ້ງໂຕ ແບບກະທັນຫັນເລີຍຫັ້ນນະ. ເງິນມັນອອກນຳໝໍນຳຫຍັງແຮງ ແບບມັນ ແບບມາໄວເກີນຫັ້ນນະ ຕັ້ງໂຕບໍ່ທັນເລີຍ ຍັງມາຂວັນອ່ອນ ມັນຊິວ່າຈັ່ງໃດ ມັນເອົາບໍ່ຢູ່ ມັນຕັ້ງໂຕບໍ່ທັນ ຕັ້ງສະຕິຫຼຸດວ່າຊີ້ຊະ ຕັ້ງສະຕິບໍ່ທັນ. ຖ້າວ່າຄົນສູບຫືດສູບຢາ ຫຼືວ່າກິນຫັ້ນກິນນີ້ຫັ້ນນະ ເຂົາກໍຊິວ່າເລີຫັ້ນແຫຼະ ແຕ່ນີ້ເຮົາບໍ່ໄດ້ກິນອັນນັ້ນອັນນີ້ເລີຍຫັ້ນນະ ຢູ່ດີໆແຫຼະ ໄປອາບນ້ຳມົນກໍຍັງວ່າ ເນາະ ໃນຄລິບກ່ອນໆກໍພາກັນໄປອາບນ້ຳມົນ ສຸດທ້າຍກໍຫາຍກາກມາບາດດຽວເລີຍຫັ້ນນະ. ແຕ່ວ່າຖ້າແບບຄົນກິນຫືດກິນຢາ ເຂົາກໍຊິວ່າຫຼອນພຸ້ນແຫຼະ ແຕ່ບໍ່ມີເນາະທຸກຄົນແບບນັ້ນນະ. ແຕ່ມັນເປັນນຳຊີວິດຈິດໃຈຫັ້ນນະ ມັນເປັນມາແບບບາດດຽວຊະຕະເນາະ. ຄົນດີໆ ຄົນປົກກະຕິ ແບບເຮົາເວົ້າເດ້ ມາເຮືອນແມ່ເຮົາຈຶ່ງງົງວ່າເປັນຫຍັງວ່າຊັ້ນ ມາດີໆ ຍ່າງເດ້ ເພາະວ່າເຮົາຊ້ອນລົດຈັກນຳສາວເມກເດ້ ຍ່າງລົງມາຕະຫຼອດ ແລ້ວກໍໄຫ້ກຶກໆ ແຕ່ທາງເຂົ້າຈົນຮອດຕາເຮືອນ. ແມ່ຖາມເປັນຫຍັງ ເປັນຫຍັງກໍບໍ່ໄດ້ຕອບລາວ ຄ້ານຢາກເວົ້ານຳລາວ ບໍ່ໄດ້ຕອບ ຄ້ານຢາກປາກ ຢາກປາກ ນີ້ນະ ບໍ່ຢາກເວົ້າຊີ້ນະ. ລາວຖາມຫຍັງ ເປັນຫຍັງ ເປັນຫຍັງ ລາວກໍບໍ່ຕອບ ລາວໄດ້ຍິນລາວເວົ້ານະ ຄ້ານຢາກປາກ ຄ້ານຢາກເວົ້ານຳລາວ ມັນບໍ່ຢາກເວົ້າ ຊີ້ນະ. ແລ້ວຈົນລາວຖາມສາວເມກ ສາວເມກວ່າເປັນຫັ້ນເປັນນີ້ ມັນຄ້ານຢາກເວົ້າກໍຄືຄ້ານຕິເດ້ທຸກຄົນ ມັນບໍ່ຢາກປາກບໍ່ໄດ້ ເພາະວ່າຄົນເຮົາມັນບໍ່ປົກກະຕິຫັ້ນນະ. ຖ້າຄົນປົກກະຕິໃຜຊິຄ້ານເວົ້າເນາະ ກໍເວົ້າຄືເຮົາເຄີຍເວົ້າຫັ້ນແຫຼະ. ແຕ່ລາວຖາມ 10 20 ຄຳກໍບໍ່ຕອບ ຄ້ານຢາກເວົ້າ. ແຕ່ກໍຕົວນັ້ນກໍຜ່ານໄປແລ້ວ ໄຄແດ່ແລ້ວບາດນີ້ແຫຼະທຸກຄົນ. ສະຖານະການທີ່ເຮົາເປັນເນາະ ທີ່ເຮົາໄຫ້ຮ້ອງທ້ອງແຕກກໍໄດ້ ເປັນແບບບໍ່ຮູ້ຈັກສາເຫດ ເປັນມາກະທັນຫັນ ໜຶ່ງມາຮ້ອງໄຫ້ ສອງມາບໍ່ຢາກເວົ້າ ຄ້ານຢາກເວົ້າ ສາມມາສະຕິຫຼຸດ ເອົາສະຕິບໍ່ຢູ່ແບບຊີ້ນະ ຕັ້ງສະຕິບໍ່ໄດ້. ປາຍສາເຫດກໍເລື່ອງງົມງາຍເນາະ ບາງຄົນກໍເຊື່ອ ບາງຄົນກໍບໍ່ເຊື່ອ ແຕ່ສຳລັບເຮົາ ມັນເກີດກັບເຮົາເອງ ເຮົາກໍຕ້ອງເຊື່ອຫັ້ນນະ ເພາະວ່າເຫັນກັບຕາແທ້ໆເດ້. ນີ້ແຫຼະ ເສຍຫຼັກໄປເລີຍ. ຊິປະມານນີ້ທຸກຄົນ ເຮົາກໍຊິຂໍໂຕຈົບຄລິບພຽງເທົ່ານີ້ເນາະ. ຖ້າທາງເຮົາວ່າແມ່ນປະການໃດ ບໍ່ສົມມາພາຄວນອັນໃດ ກໍຂໍໂທດຂໍອະໄພພໍ່ແມ່ FC ຫຼາຍໆເດີເນາະ. ສຳລັບຄລິບນີ້ກໍຂໍໂຕຈົບຄລິບພຽງເທົ່ານີ້ ຢ່າພາເບື່ອກັນເດີທຸກຄົນ ເປັນກຳລັງໃຈໃຫ້ກັນກ່ອນເນາະ. ໂດຍ ເປັນກຳລັງໃຈໃຫ້ກັນກ່ອນ ວ່າຊີວິດຂອງເຮົາແຕ່ນີ້ຕໍ່ໄປຊິເປັນຈັ່ງໃດອີກຫັ້ນນະ. ຕິດຕາມນຳກັນ ກໍຂໍໃຫ້ຊີວິດເຮົາດີຂຶ້ນ ບໍ່ໃຫ້ກັບມາເປັນຄືເກົ່າຫັ້ນນະ. ຂໍໃຫ້ຜ່ານພົ້ນໄປດ້ວຍດີ ຂໍໃຫ້ເຈີແຕ່ສິ່ງດີໆເຂົ້າມາໃນຊີວິດ. ຄລິບນີ້ໄປແລ້ວ ເຈີກັນຄລິບໜ້າທຸກຄົນ ສະບາຍດີ. ໄປແລ້ວ ເຈີກັນຄລິບໜ້າເນາະ.